안녕하세요 ຮຽນພາສາເກົາຫຼີງ່າຍໆກັບຄູລູກເປັດ. ຄລິບນີ້ເຮົາມາທ່ອງຈຳຄຳສັບກິດຈະວັດປະຈຳວັນງ່າຍໆ ທີ່ຮັບຮອງວ່າໄດ້ໃຊ້ແນ່ນອນ. 장소 ກ່ຽວກັບສະຖານທີ່. 학교 ໂຮງຮຽນ. 집 ເຮືອນ. 식당 ຮ້ານອາຫານ. 병원 ໂຮງໝໍ. 약국 ຮ້ານຂາຍຢາ. 은행 ທະນາຄານ. 회사 ບໍລິສັດ. 우체국 ໄປສະນີ. 가게 ຮ້ານ. 시장 ຕະຫຼາດ. 백화점 ຫ້າງສັບພະສິນຄ້າ. 극장 ໂຮງຮູບເງົາ. 도서관 ຫໍສະໝຸດ. ຕໍ່ໄປເປັນຄຳກ່ຽວກັບກິລິຍາ. 살다 ອາໄສ. 알다 ຮູ້. 놀다 ຫຼິ້ນ. 사다 ຊື້. 만나다 ພົບກັນ. 오다 ມາ. 보다 ເບິ່ງ. 먹다 ກິນ. 읽다 ອ່ານ. 듣다 ຟັງ. ຄຳນີ້ມັນຈະມີຄວາມພິເສດໃນການຜັນຄຳເປັນ 들어요 ຊຶ່ງຄູລູກເປັດຈະເຮັດຄລິບສອນລະອຽດກ່ຽວກັບຫຼັກການ ຫຼືວ່າເທັກນິກການຈື່ ແລະກໍຈະປັກໝຸດໄວ້ໃຫ້ເດີ້. ຕໍ່ໄປ 마시다 ດື່ມ. 기다리다 ລໍຖ້າ. 말하다 ເວົ້າ. 공부하다 ຮຽນ. 일하다 ເຮັດວຽກ. 전화하다 ໂທ. 노래하다 ຮ້ອງເພງ. 대답하다 ຕອບ. ຕໍ່ມາຈະເປັນ 명사 ຄຳນາມ. 책 ປຶ້ມ. 시계 ໂມງ. 노트 ປຶ້ມຂຽນ. 카메라 ກ້ອງ. 가방 ກະເປົາ. 텔레비전 ໂທລະພາບ. 우산 ຄັນຮົ່ມ. 밥 ເຂົ້າ. 우유 ນົມ. 음악 ດົນຕີ. 운동 ການອອກກຳລັງກາຍ. ແລະເມື່ອເຮົາຮູ້ຄຳສັບເຫຼົ່ານີ້ແລ້ວ ເຮົາກໍສາມາດມາເວົ້າເປັນປະໂຫຍກງ່າຍໆດັ່ງນີ້. 전화를 해요 ໂທ. 운동을 해요 ອອກກຳລັງກາຍ. ໂຕນີ້ລືມຢ່າວາງເດີ້. 텔레비전을 봐요 ເບິ່ງໂທລະພາບ. 극장에 가요 ໄປເບິ່ງຮູບເງົາ. 학교에 다녀요 ໄປໂຮງຮຽນ. 신문을 읽어요 ອ່ານໜັງສືພິມ. 음악을 들어요 ຟັງດົນຕີ. 옷을 사요 ຊື້ເສື້ອ. 친구를 만나요 ພົບໝູ່ເພື່ອນ. 커피를 마셔요 ດື່ມກາເຟ. ເປັນແນວໃດທຸກຄົນ ງ່າຍບໍ່? ສຳລັບຜູ້ເລີ່ມຕົ້ນ ຖ້າສາມາດຈື່ຄຳສັບເຫຼົ່ານີ້ ກໍສາມາດສົນທະນາໃນປະໂຫຍກຊີວິດປະຈຳວັນໄດ້ແລ້ວ. ແລະຢ່າລືມ ຮຽນເທື່ອລະໜ້ອຍ ຮຽນສະໝ່ຳສະເໝີ ຮຽນເກັ່ງແນ່ນອນ. ແລະຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ຄູລູກເປັດແດ່ເດີ້.